ສະບາຍດີພີ່ນ້ອງ ສະບາຍດີຍາມເຊົ້າເນາະ ທັກທາຍເບິດສູ່ຜູ້ສູ່ຄົນ ພໍ້ກັນຍາມເຊົ້າ. ມື້ນີ້ກະໄປໄຮ່ນາພີ່ນ້ອງເອີຍ ໄປໄຮ່ນາຫາກະມາ. ມື້ນີ້ກະຊິມາເວົ້າເນາະ ມາເວົ້າ ມາແຈ້ງຂ່າວ FC ເບິດທຸກຄົນ ເບິດທຸກຄົນທີ່ຕິດຕາມເນາະ. ຫຼາຍຄົນກະດີໃຈທີ່ວ່າ ນ້ອງເນີຍມາຢູ່ນຳ ນ້ອງເນີຍມາຢູ່ນຳ. ກ່ອນອື່ນກະຂອບຄຸນເບິດທຸກຄົນເດີ ທີ່ຄອຍຊັບພອດ ຄອຍຮັບຊົມຄລິບເນາະ. ວັນນີ້ກະມາແຈ້ງເລື່ອງນ້ອງເນີຍເນາະ ລ່າສຸດກະຄືນ້ອງເນີຍມາຮຸບເອົາເຄື່ອງເມືອແລ້ວເດີພີ່ນ້ອງ ແຕ່ມື້ຄືນນີ້ ແຕ່ມື້ຄືນນີ້ແຫຼະ ແຕ່ເຮົາບໍ່ໄດ້ຢູ່ ເຮົາຂຶ້ນໄປກິນເຂົ້າແລງຢູ່ເຮືອນເຂົາພີ່ອ້າຍ ເຮືອນເຂົາເອື້ອຍຄືນນີ້ແຫຼະ. ກັບລົງມາວ່ານ້ອງເນີຍມາເອົາເຄື່ອງເມືອເບິດແລ້ວ ເກັບເມືອເບິດແລ້ວເດີ ເບິດທຸກຢ່າງ ເອົາເມືອເບິດທຸກຢ່າງ. ກະຄືນາງຕັດສິນໃຈວ່າຊິໄປຢູ່ນຳນ້ອງນັດຊາແລ້ວ ໄປຢູ່ພຸ້ນ ໄປນຳກັນ. ກະຄືນາງອາດຈະບໍ່ໄດ້ຂຶ້ນມາແລ້ວແຫຼະພີ່ນ້ອງ ຕັດສິນໃຈແລ້ວ ບໍ່ຂຶ້ນມາແລ້ວລະ ບໍ່ຂຶ້ນມາ ຖິ້ມທຸກຢ່າງ ຖິ້ມທຸກຢ່າງ ຖິ້ມນ້ອງ. ນ້ອງກະຖາມຫາຢູ່ ແຕ່ວ່ານາງບໍ່ສົນໃຈ ສົນໃຈຫຍັງທາງນັ້ນແລ້ວ. ກະຖືວ່າບໍ່ເປັນຫຍັງເນາະພີ່ນ້ອງ ກະແລ້ວແຕ່ໃຜແຕ່ມັນ ຕັດສິນໃຈວ່າໄປແລ້ວກະໄປ. ໃຫຍ່ແລ້ວເດ້ ໃຫຍ່ແລ້ວ ຢູ່ນຳແຕ່ມັດຜົມສອງຈຸກນ້ອຍໆ ອາຍຸປະມານ 3 ປີ ຕອນນີ້ກະເກືອບ 10 ປີ 9 ປີປາຍ ພໍໃຊ້ໄດ້ວຽກໄດ້ງານແລ້ວ ກັບໄປຢູ່ນຳພໍ່ນຳແມ່ ກັບໄປຢູ່ນຳພໍ່ນຳແມ່ ກະບໍ່ເປັນຫຍັງດອກ ແລ້ວແຕ່ເນາະ ຕັດສິນໃຈເອງໄດ້ແລ້ວກະລຸຍ ລຸຍໃຜລຸຍມັນ. ແຕ່ກ່ອນກະຍັງນ້ອຍ ກະເຮົາກະຫ່ວງ ເພາະວ່າ ເອີ້ນວ່າມັນຄົນເຂົ້າອອກຫຼາຍຫັ້ນເດ້ ກະເລີຍຫ່ວງແດ່ ແຕ່ຍັງນ້ອຍ. ຊ່ວງນີ້ກະຄົນເຂົ້າຄົນອອກ ແຕ່ວ່ານາງກະມັກແບບນັ້ນແຫຼະ ຄົນຫຼາຍໆ ໃຜມາແຊວໆ ນາງໄປໄດ້ເບິດ ໄປນຳໄດ້ເບິດ ແຕ່ລະໃຜມາກະໄປໄດ້ ຂໍແຕ່ວ່າຊວນໄປ. ກະຖືວ່າເຮັດເຕັມທີ່ແລ້ວ ມາຮອດຈຸດນີ້ກະຖືວ່ານາງເລືອກທີ່ຈະອອກຈາກຄອບຄົວເຮົາໄປ ເລືອກທີ່ຈະອອກໄປນີ້ພີ່ນ້ອງ ຂໍໄປເດີນຕາມທາງເຈົ້າຂອງເອງ. ກະຖືວ່າເຮັດດີທີ່ສຸດແລ້ວແຫຼະ ສ່ຳນີ້ ກະແລ້ວແຕ່ມັນຊິເກີດອີ່ຫຍັງກັບບາດນີ້ ແລ້ວແຕ່ໃຜແຕ່ມັນ. ເຮົາກະຄືເວົ້າແຫຼະ ເບິດຈາກການຄຸ້ມຄອງຂອງເຮົາແລ້ວ ໄປແລ້ວກະໄປ. ເພາະວ່າສ່ຳນີ້ມັນຊິຮູ້ຈັກແລ້ວເດ້ ມັນຮູ້ຈັກແລ້ວ. ບາງທີໃຫຍ່ມາເນາະ ຢູ່ນຳພໍ່ນຳແມ່ພັດສະບາຍ ບໍ່ໄດ້ເຮັດວຽກຫຍັງ ຢູ່ນຳແມ່ກະບໍ່ໄດ້ເຮັດວຽກຫຍັງ ກະຕັດສິນໃຈໄປຢູ່ນຳແມ່ ເພາະວ່າຄົນເຮົາມັນຊິດີຊິຊົ່ວກະແລ້ວແຕ່ພໍ່ແມ່ເຂົາເປັນຄົນສອນເອງ. ເຮົາຄົນອື່ນສອນມັນບໍ່ຄືສາຍເລືອດເຂົາດອກ ເຮົາເວົ້າແນວໃດເຂົາບໍ່ຟັງຢູ່ແລ້ວ. ມັນບໍ່ຄືພໍ່ເຂົາແມ່ເຂົາ ແມ່ເຂົາສອນອາດຈະຟັງ ຖ້າເຂົາສອນຫັ້ນນະ ຖ້າເຂົາສອນຄວາມດີໃຫ້ມັນກະຈະດີ ຖ້າສອນຄວາມຊົ່ວໃຫ້ມັນກະຈະຊົ່ວ ກະແລ້ວແຕ່ໃຜແຕ່ມັນ ເຮົາບໍ່ໄດ້ວ່າຫຍັງພີ່ນ້ອງ. ແຕ່ວ່າຢາກມາແຈ້ງຊື່ໆ ບອກພີ່ນ້ອງ ບອກ FC ທີ່ຕິດຕາມມາຕະຫຼອດ ກະຄືເທື່ອນີ້ກະຄືບໍ່ໄດ້ວ່າ ນາງອາດຈະບໍ່ໄດ້ຫວນກັບມາແລ້ວແຫຼະ ເພາະວ່າເຄື່ອງນາງເອົາໄປເບິດແລ້ວ. ຂໍໄປລຸຍໄປໃຊ້ຊີວິດເອງສ່ວນຕົວເນາະ. ກະຂອບຄຸນປ້າລຸງເບິດທຸກຄົນທີ່ຄອຍຊັບພອດ ຄອຍລ້ຽງດູຈົນໃຫຍ່ເນາະ ຈົນໃຫຍ່. ກະຖືວ່າໃນລະດັບໜຶ່ງ ໃຫຍ່ໃນລະດັບໜຶ່ງ ໃຫຍ່ແລ້ວກະໄປຢູ່ນຳພໍ່ແມ່ ພໍໄດ້ໃຊ້ວຽກໃຊ້ງານ. ຕອນຍັງນ້ອຍກະຢູ່ນຳເຮົາ ເຮົາເປັນຄົນລ້ຽງ. ອັນນີ້ກະຈັກຊິວ່າໃດເນາະພີ່ນ້ອງ ມັນບໍ່ແມ່ນລູກເຮົາ ມັນກະຊິປະມານນີ້ແຫຼະ. ກະໄດ້ແຕ່ວ່າ ປ່ອຍວາງ ເຮົາກະມີລູກເຮົາ ເຮົາກະລ້ຽງດູລູກເຮົາ ເຮົາກະບໍ່ໄດ້ຄິດເສຍໃຈອີ່ຫຍັງ ເພາະວ່າເຮົາກະຕ້ອງລ້ຽງລູກເຮົາ ເພາະເຮົາມີລູກເນາະ. ແຕ່ວ່ານາງມາຢູ່ນຳ ຮັກແພງນາງບໍ່? ຮັກແພງນາງພີ່ນ້ອງເອີຍ ເປັນຫ່ວງ ເປັນຫ່ວງນາງ ເປັນຫ່ວງແນວຢູ່ແນວກິນຫັ້ນແຫຼະ. ແຕ່ວ່ານາງຕັດສິນໃຈແບບນີ້ກະຖືວ່າປ່ອຍນາງໄປ ເຮົາກະສູ້ຕໍ່ໄປ. ຈັ່ງໃດກະຝາກພີ່ນ້ອງຕິດຕາມແດ່ເດີ ວິຖີຊີວິດຄອບຄົວເຮົາຄືເກົ່າພີ່ນ້ອງເອີຍ. ທັນວານ້ອຍກະເປັນຫ່ວງແຕ່ລູກຊາຍແຫຼະພີ່ນ້ອງ. ທັນວານ້ອຍຖາມຫາເອື້ອຍ ແຕ່ວ່າກະຖາມຫາກະດຽວບໍ່ເຫັນມາກະດຽວກະລືມໄປເອງດອກ. ເບິ່ງ ຖາມຫາເອື້ອຍ ຖາມຫາແຫຼະ ກະພາໄປຫຼິ້ນນຳເອື້ອຍໂນດເອື້ອຍປູຢູ່ບ້ານນ້ອຍພຸ້ນ. ຄັນບໍ່ມີໝູ່ຫຼິ້ນອີ່ຫຼີ ຫຼິ້ນກັບພໍ່ກັບແມ່ຫັ້ນແຫຼະ. ໃນເມື່ອນາງຕັດສິນໃຈແລ້ວເດ້ພີ່ນ້ອງ ເຮົາກະປ່ຽນຫຍັງບໍ່ໄດ້ ປ່ຽນຫຍັງບໍ່ໄດ້. ວ່າຊິໄປເຂົ້າໂຮງຮຽນຢູ່ ຊິໄປເຂົ້າໄປຢູ່ບ້ານບໍ ຫຼືຊິຢູ່ໃສ? ກະດີທີ່ວ່ານາງມີຄົນຮັບສົ່ງເດ້ ນາງມີພໍ່ ພໍ່ເປັນຄົນຮັບສົ່ງ ຮັບສົ່ງພໍ່ໃໝ່ ໄປໃສກະນາງບໍ່ຄ່ອຍໄດ້ຍ່າງດອກ. ແຕ່ວ່າຄືທີ່ອັນນັ້ນແຫຼະ ນັດຊານະບໍ່ມີໃຜເລີຍ ບໍ່ມີໃຜ. ແຕ່ວ່າຄັນເນີຍໄປຢູ່ນຳນະກະອາໄສຕິດກົ້ນເນີຍໄປນຳ ເພາະວ່າເນີຍມີພໍ່ຫຼາຍ ກະເລີຍຕິດກົ້ນໄປ ໄປຫັ້ນໄປນີ້ກະໄດ້. ກະຢາກມາບອກສ່ຳນີ້ແຫຼະພີ່ນ້ອງເອີຍ. ລາງເທື່ອກະຫຼາຍຄົນກະຖາມຫາ ເຮົາກະບໍ່ໄດ້ຮ້າຍບໍ່ໄດ້ຫຍັງມາ ກະຄືເວົ້າແຫຼະ ຕອນແຕ່ກີ້ວ່າຊິເມືອແຕ່ເຫິງແລ້ວແຫຼະ ຊິເມືອແຕ່ມື້ນະ ເລີຍວ່າຢູ່ນຳນ້ອງກ່ອນ. ໄປບາດນີ້ຕັດສິນໃຈແບບ 100 ແລ້ວແຫຼະ 100% ແລ້ວກະເລີຍຂຶ້ນມາເອົາເຄື່ອງເອົາຫຍັງ ຮຸບເມືອ. ກະລໍຟັງຂ່າວ ແຕ່ວ່າເລື່ອງຮຽນກະ ມັນກະບໍ່ຄືຢູ່ນຳເຮົາດອກ ເຮົາພັດຢາກເນັ້ນຮຽນແດ່ ເຂົາພັດບໍ່ໄດ້ຄ່ອຍສົນກັບອັນຊີວິດລູກເຂົາ ມີແຕ່ເອົາເງິນໃຫ້ແລ້ວກະໄປ ແລ້ວແຕ່ຊິໄປໃສກະໄປ ແຕ່ໃຜແຕ່ມັນຫັ້ນເດ້. ມັນຊິເປັນແນວໃດແຫຼະ ລໍເບິ່ງນຳກັນພີ່ນ້ອງ ລໍຕິດຕາມຂ່າວຄາວນຳກັນວ່າມັນຊິເປັນແນວໃດ. ໄປຢູ່ພຸ້ນກັບຢູ່ພີ້ເນາະ ຢູ່ພີ້ອາດຈະໄດ້ເຮັດວຽກແດ່ ລ້ຽງງົວຊ່ອຍແມ່ເຖົ້າສ່ຳນັ້ນແຫຼະ ບໍ່ໄດ້ໜັກໜາອີ່ຫຍັງດອກ ບໍ່ໄດ້ໜັກໜາອີ່ຫຍັງ ແຕ່ວ່າມັນກະບໍ່ສະບາຍຄືຢູ່ພຸ້ນ ຢູ່ພຸ້ນກະໄດ້ນອນໄດ້ຫຼິ້ນໄດ້ຫຍັງເຕັມທີ່ຫັ້ນແຫຼະ. ກະສຸດ ເຮັດສຸດແລ້ວ ແລ້ວແຕ່ພີ່ນ້ອງເອີຍ ໃຫຍ່ແລ້ວກະຄິດເອົາ ຊິດີຊິຊົ່ວກະຄິດເອົາເອງ ເຮັດເອົາເອງ ຕາມນັ້ນແຫຼະ. ເຮົາກະລຸຍຂອງເຮົາໄປພີ່ນ້ອງເອີຍ. ຝາກຕິດຕາມທັນວານ້ອຍແດ່ເດີ ວິຖີຊີວິດທັນວານ້ອຍຄືເກົ່າຫັ້ນແຫຼະ ຄືເກົ່າ ເຮົາກະໄດ້ພີ່ນ້ອງ ຢູ່ກັນໄປຄືເກົ່າຫັ້ນແຫຼະ ສູ້ກັນໄປ ແຕ່ລະມື້ແຕ່ລະວັນ. ພີ່ນ້ອງເອີຍ ວິຖີຊີວິດບ້ານເຮົາ ກະຝາກປ້າລຸງທຸກໆຄົນເນາະ ຝາກຮັບຊົມທັນວານ້ອຍຈອມປ່ວນແດ່ເດີ. ຖືວ່າເບິດຍຸກນ້ອງເນີຍ ແລ້ວກໍມາທັນວານ້ອຍ. ທັນວານ້ອຍກໍຄືຄວາມແນ່ນອນ 100% ຢູ່ນຳເຮົາຕະຫຼອດຢູ່ແລ້ວ. ທັນວານ້ອຍຈອມປ່ວນ ຈະໄປພາເພິ່ນໄປເຂົ້າໂຮງຮຽນວ່າ ລໍເບິ່ງ ລໍຮັບຊົມນຳກັນ. ກໍຄືທາງໂຮງຮຽນທາງຝັ່ງລາວເຮົາກໍເລີ່ມເປີດມື້ນີ້ເດ້ພີ່ນ້ອງເອີຍ. ເທີມມື້ນີ້ ເປີດເທີມມື້ວານນີ້ເນາະ ອັນໄປເຊັນຊື່ເຊັນຫຍັງວານນີ້. ເຊັນຊື່ເຊັນຫຍັງຫັ້ນແຫຼະ. ເວົ້າເລື່ອງການຮຽນ ແລ້ວກະຄັນເຮົາບໍ່ວົນນຳກໍ ໂອ້ຍ ບໍ່ໄດ້ເຂົ້າຮຽນມາຮອດພີ້ດອກ ຮອດ ປ.3 ໄປອາໄສພາສາແມ່ເຂົານະ ໂອ້ຍ ຈ້າງກວ່າຈະໄດ້ຮຽນ. ບໍ່ມີເວລາມາເບິ່ງແຍງລູກດອກຕອນຍັງນ້ອຍນະ. ລູກໄຫ້ຊິຕາຍ ໄຫ້ຍາມຍ່ອຍໆ ກໍຍັງບໍ່ມີເວລາ. ພໍລູກໃຫຍ່ມາກໍມີເວລາແດ່ຈັກໜ້ອຍ ເພາະວ່າຊິໄດ້ໃຊ້ງານແລ້ວເດ້ ມີເວລາ. ຢູ່ກັນໄປພີ່ນ້ອງເອີຍ ຢູ່ກັນໄປ ແລ້ວແຕ່ໃຜແຕ່ມັນ ໃຫຍ່ແລ້ວ. ຄືເຮົາກະ ເຖິງນາງບໍ່ຢູ່ ມັນກະບໍ່ໄດ້ມີຜົນຫຍັງຕໍ່ເຮົາດອກ ມີຜົນເລັກໆນ້ອຍໆກັບອັນລູກຫັ້ນແຫຼະ ເພາະວ່າຜູກພັນກັບອັນເອື້ອຍ ຊິຖາມຫາແດ່ ກະດົນໆໄປກະບໍ່ເຫັນ ກະຊິລືມເອງແຫຼະ ເດັກນ້ອຍກະໄດ້ ລືມເອງ ເພາະວ່າເຮົາກະ ເຮົາຫຼິ້ນເອື້ອຍນຸດເອື້ອຍປູ ສ່ວນຫຼາຍກະໄປຫຼິ້ນຢູ່ພຸ້ນລະ. ຊິຖາມຫາເຂົາໄດ້ແຕ່ ຄັນອັນນັ້ນລະຖາມຫາເຂົາ ກະຕະວີກະສົງສານລູກແດ່ຫັ້ນແຫຼະພີ່ນ້ອງ ແຕ່ວ່າຢາກໃຫ້ມາຢູ່ນຳ ຖາມຫາເດ້ ແຕ່ວ່າມັນເປັນແນວນີ້ແລ້ວກະຕ່າງຄົນຕ່າງຢູ່ເທົ່ານັ້ນແຫຼະ. ເພາະວ່າຄັນໄປແນວນີ້ ກະຄືໄປແລ້ວກະເປັນຄົນອື່ນເລີຍໄດ໋ພີ່ນ້ອງ. ສົມມຸດວ່າໄປຄືເຂົາໄປຢູ່ຂອງເຂົານີ້ ເຂົາກະເປັນຄົນອື່ນເລີຍ. ຄົນອື່ນແນວໃດ ຄືບໍ່ໄດ້ຖາມບໍ່ໄດ້ຫຍັງເດ້ ແລ້ວກະບໍ່ເຄີຍຄິດຊ້ຳວ່າເຈົ້າຂອງອັນຢູ່ເຄີຍກິນໄວ້ນີ້ ບໍ່ເຄີຍຄິດຊ້ຳ ໄປຊ້ຳເປັນຄົນອື່ນເລີຍ. ຊ້ຳວ່າແຄ່ແບບບໍ່ຮູ້ຈັກກັນເລີຍນະ ນິໄສຊິເປັນແນວນັ້ນ. ຖ້າເບິ່ງໂລດບໍ່ເຊື່ອເຮົານີ້ ໂອ້ຍ ຂີ່ລົດຜ່ານກໍບໍ່ໄດ້ຮ້ອງໃສ່ນ້ອງເດ້. ຕ່າງຄົນຕ່າງຢູ່ແບບນັ້ນ ຢູ່ ບໍ່ເຄີຍແນມເຫັນເລີຍວ່າເຮົາຢູ່ນີ້ ກິນຢູ່ນີ້ຈົນໃຫຍ່ ຈ້າງ. ແຕ່ວ່ານ້ອງຫຼີກໍຍັງໄຄຢູ່ເດ້ ມາກໍຍັງຖາມ ຍັງ ນ້ອງຫຼີນະກໍຍັງໄຄຢູ່ ມາກໍຍັງຖາມນ້ອງ ຊື້ຂະໜົມໃຫ້ນ້ອງ ນັ້ນໂນ່ນນີ້ ຍັງວ່າຮູ້ຈັກຢູ່ ເທົ່ານັ້ນກໍດີໃຈທີ່ວ່ານາງຍັງຮູ້ຈັກຖາມຈັກຫຍັງຫັ້ນເດ້. ຢູ່ວ່ານ້ອງເນີຍນີ້ ໂອ້ຍ ຢ້ານຍາກໄປໜ້ອຍ ຄັນໄປແລ້ວຢ້ານຄົນອື່ນ ເປັນຄົນອື່ນເລີຍ ບໍ່ຮູ້ຈັກຫຍັງເລີຍແຫຼະ. ໄປເຂົ້າໂຮງຮຽນກໍ ໂອ້ຍ ບໍ່ສົ່ງດອກໄປໜ້ອຍ ບໍ່ຈ້າງກໍບໍ່ໄປ ຄັນບໍ່ມີເຮົາຢ່າຄິດ ໂຮງຮຽນກໍໄປພໍປານນັ້ນແຫຼະ ໄປອາໄສແມ່ເຂົາ ໂອ້ຍ ມີແຕ່ໃຫ້ຫຼິ້ນໄປວັນໆນັ້ນແຫຼະ ເຂົ້າບ້ານຫຼິ້ນໄປຊື່ໆ ກະຢ່າເຂົາ ສົ່ງມາສ່ຳນີ້ແລ້ວກໍໂອເຄແລ້ວໄປໜ້ອຍ. ຖືວ່າໂອເຄທີ່ສຸດແລ້ວ. ຈັ່ງໃດກໍຂອບຄຸນເບິດທຸກຄົນທີ່ເຂົ້າມາຮັບຊົມຄລິບພີ່ນ້ອງເອີຍ. ຂອບຄຸນທຸກໆກຳລັງໃຈ. ໄປພໍ້ກັນໃໝ່ເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າ.